ສະບາຍດີ, ມື້ນີ້ເຮົາຈະມາສອນວິທີຝາກຫຼຽນທີ່ເຮົາຖືເຂົ້າມາໃນໂອກສະມາດ. ກ່ອນອື່ນໃຫ້ເຮົາເຂົ້າໄປໃນແອັບໂອກສະມາດ, ໄປບ່ອນຟັນແມເນຈເມັນ, ກົດບ່ອນແອັດຟັນ ບ່ອນນີ້ເນາະ. ຊ່ອງທຳອິດໃຫ້ເຮົາປ່ຽນເປັນ BTC ເພາະເຮົາຈະໄປຝາກເປັນ BTC ແລ້ວຫຼັງຈາກນັ້ນກະໃຫ້ເຮົາກັອບປີ້ເອົາແອັດເດຣສໂຕນີ້ ເຂົ້າໄປທີ່ໄບແນນ ມາບ່ອນສິນຊັບ, ກົດບ່ອນຖອນ ເລືອກອັນທີສອງ. ຫຼັງຈາກນັ້ນກະເລືອກຫຼຽນທີ່ຈະຝາກເຂົ້າໄປ ແລ້ວກະໃຫ້ເລືອກອັນທຳອິດ. ຈາກນັ້ນຊ່ອງທຳອິດໃຫ້ວາງແອັດເດຣສລົງໄປ, ຊ່ອງທີສອງແມ່ນເລືອກເປັນບິດຄອຍ. ຫຼັງຈາກນັ້ນຊ່ອງທີສາມແມ່ນໃຫ້ເຮົາກົດໂຕແມັກໄດ້ເລີຍ. ແລ້ວຫຼັງຈາກນັ້ນໃຫ້ກົດໂຕສີເຫຼືອງ ວິດດໍ. ໂຕນີ້ແມ່ນໃຫ້ເຮົາເຊັກແອັດເດຣສດີໆທີ່ເອົາມາໃສ່ເນາະ, ເພາະຖ້າມັນຜິດ ຫຼື ຄາດເຄື່ອນ, ເງິນຂອງເຮົາກໍຈະສູນຫາຍໄດ້. ບ່ອນນີ້ຕ້ອງລະວັງ. ຫຼັງຈາກນັ້ນ ຖ້າໝັ້ນໃຈແລ້ວກໍກົດຄອນເຟີມໄດ້ເລີຍ. ຫຼັງຈາກນັ້ນໃຫ້ເຮົາເຂົ້າໄປໃນແອັບໂອກສະມາດ ແລ້ວເຊັກບ່ອນແອັດເຊັດໂປຣໄຟລ໌ອັນທີສອງ. ຖ້າເງິນເຂົ້າແລ້ວ ເຮົາກໍມາບ່ອນໂອເພັນດີໂພຊິດ. ຫຼັງຈາກນີ້ຊ່ອງໂຕນີ້ເຮົາກໍປ່ຽນເປັນໂອຄຣິບໂຕມິນິ. ຫຼັງຈາກນັ້ນໃຫ້ເລື່ອນລົງມາທາງລຸ່ມ, ກົດປ່ຽນສະກຸນຫຼຽນເປັນບິດຄອຍ. ຕໍ່ຈາກນີ້ແມ່ນຊ່ອງທີສອງ, ບ່ອນນີ້ໃຫ້ກົດແມັກ. ຫຼັງຈາກນັ້ນກົດບ່ອນໂອເພັນດີໂພຊິດ ແລ້ວກະກົດຊັບມິດໄດ້ເລີຍ. ບ່ອນວົງມົນບ່ອນນີ້ຈະນັບມື້ທີ່ເລີ່ມຈ່າຍປັນຜົນ, ເຊິ່ງບ່ອນທີ່ຂຽນເອັກສະເປັກໂປຣຟິດກະຊິແມ່ນປັນຜົນທີ່ເຮົາຈະໄດ້ຕໍ່ເດືອນ ປະມານ 1 ຫາ 2 USD, ສ່ວນປັນຜົນແມ່ນຈະໄດ້ໜ້ອຍຫຼືຫຼາຍຂຶ້ນກັບເງິນຕົ້ນ. ຫຼັງຈາກກົດໂອເພັນດີໂພຊິດແລ້ວ ເຮົາກັບມາໜ້າແອັດເຊັດໂປຣໄຟລ໌ເນາະ, ເງິນຂອງເຮົາກໍຈະໄປຢູ່ບ່ອນອິນເວັສເຕັດເປັນທີ່ຮຽບຮ້ອຍ.